ສະບາຍດີເດີພໍ່ແມ່ພີ່ນ້ອງ ມາພົບພໍ້ກັບຄູຄິວໃນຮອບ 3 ເດືອນເນາະ ດົນເຕີບ 3 ເດືອນເຕັມເລີຍພໍ່ແມ່ພີ່ນ້ອງເນາະ. ຮູ້ສຶກວ່າຕັ້ງແຕ່ໂທລະສັບຄູຄິວເພ 3 ເດືອນກ່ອນ ມາຮອດມື້ນີ້ ຄິດຮອດ FC ຄິດຮອດພໍ່ແມ່ພີ່ນ້ອງເນາະ. ຂໍໂທດຫຼາຍໆພໍ່ແມ່ພີ່ນ້ອງ ທີ່ບໍ່ໄດ້ຕອບຄອມເມັນ ບໍ່ໄດ້ຕອບແຊັດ. ຄູຄິວບໍ່ມີມືຖືເນາະ ຄືມືຖືເພ ຕັ້ງແຕ່ວັນທີ 13 3 ເດືອນກ່ອນພຸ້ນແຫຼະ ຫາກໍໄດ້ໂທລະສັບເຄື່ອງເກົ່າເນາະ. ໂທລະສັບເຄື່ອງທີ່ຄູຄິວໃຊ້ຖ່າຍຄລິບນັ້ນພີ່ນ້ອງ ມັນຈັ່ງໃດວະ ຢູ່ໆແລ້ວມັນດັບເລີຍນະ ເປັນຊຳຊຸງເນາະພີ່ນ້ອງເນາະ. ຢູ່ໆແລ້ວດັບ ແລ້ວເປີດກໍບໍ່ຂຶ້ນ ຊາດແບັດກໍບໍ່ເຂົ້າ ສົ່ງໃຫ້ເຂົາເຈົ້າແປງໃຫ້ກໍແປງບໍ່ໄດ້ ເຂົາເຈົ້າວ່າບອດມັນເສື່ອມວ່າຊັ້ນເນາະ ບໍ່ມີອັນປ່ຽນວ່າຊັ້ນ ກໍເລີຍບໍ່ໄດ້ຫຼິ້ນ. ຈົນນ້ອງຊາຍຝາກໂທລະສັບຕົວນີ້ມາໃຫ້ເນາະ ກໍເລີຍໄດ້ມາຖ່າຍຄລິບມື້ນີ້ເນາະ. ມື້ນີ້ກໍຄືຄູຄິວພາພໍ່ແມ່ພີ່ນ້ອງເຂົ້າສວນໄປຕັດຫຍ້າສວນຢາງພາລາຂອງແມ່ສ່ຽວພີ່ນ້ອງເນາະ ຂອງຜູ້ສາວ. ຝົນຕົກໜັກພໍ່ແມ່ພີ່ນ້ອງເອີຍ ຕົກຊຸມື້ຊຸມື້ ທາງກໍເຈື່ອນ ລົດໄປບໍ່ໄດ້ນີ້ ຂົນຢາງຢ່າງດຽວເນາະ. ເຂົ້ານາກໍງາມແລ້ວ. ອັນນີ້ແມ່ນນາທີ່ຢູ່ສູງຈາກນ້ຳເດ້ ນາທີ່ມັນຢູ່ຕ່ຳກວ່ານີ້ນີ້ ນ້ຳທະລຸທະໄລໄປເບິດເລີຍ. ແລ້ວຄູຄິວພາໄປເບິ່ງຢູ່ໃນເນາະ ນ້ຳຫ້ວຍນ້ອຍຊື່ໆພີ່ນ້ອງ ບັດຝົນຕົກ ບັດນ້ຳມັນໄດ້ໄຫຼ ມັນໄດ້ຫຼາກມາເນາະພີ່ນ້ອງເນາະ. ໂອ້ ໄຮ່ນາຕາກ້າ ຫົນທາງລົງເບິດ ເປັນຕາຢ້ານອີ່ຫຼີ. ພຸ້ນ ດິນສະໄຫຼລົງມາພີ່ນ້ອງ ເບິ່ງໄໝ ແດງໆນັ້ນແມ່ນດິນສະໄຫຼລົງມາໝົດເດ້ນັ້ນ. ໂອ້ ນີ້ກໍເປັນອີກບ່ອນໜຶ່ງເນາະພໍ່ແມ່ພີ່ນ້ອງ ທີ່ມັນຮ້າຍແຮງສຸດໆເລີຍ. ປາ ທາງປົກກະຕິລົດອີແຕນ ລົດອັນໄຖນານະພີ່ນ້ອງ ລົດເດີນຕາມໄຖນານະ ໄປໄດ້ເດ້ນີ້. ຕອນນີ້ເຫຼືອບໍ່ຮອດ 50 ເຊັນ ນີ້ ນີ້ເນາະ ນີ້ກໍແມ່ນມັນເຈື່ອນລົງໄປແລ້ວພຸ້ນ ນ້ຳທະລຸໄປເບິດ. ໂອ້ ນີ້ ຕົ້ນໄມ້ເອີຍ ລົ້ມຟາດລົງນີ້ ນາ ມີແຕ່ໝາກຫີນໝາກແຮ່ນີ້ ນ້ຳຖ້ວມເບິດ. ນີ້ ມາແຕ່ເທິງພຸ້ນເດ້ ປໍ ຈັກບັກຫີນ ຈັກຂີ້ດິນ ຈັກໄມ້ ລຸບໆ. ນີ້ ມື້ນີ້ອີກຈຸດໜຶ່ງ. ກວ່າລົດເຂົາຊິເຂົ້າມາແປງໃຫ້ກໍພຸ້ນແຫຼະ ລະດູແລ້ງພຸ້ນແຫຼະ ໝົດຝົນພຸ້ນແຫຼະ. ຊ່ວງນີ້ນ້ຳທີ່ເຮົາຂ້າມມາແຕ່ກີ້ມັນຫຼາຍເນາະພີ່ນ້ອງເນາະ ພີ່ນ້ອງເນາະ ລົດມາບໍ່ໄດ້. ນີ້ ນ້ຳມາແຕ່ໃສນີ້? ນ້ຳມາເບິ່ງດູ ນ້ຳມາແຕ່ໃສວະ? ອູ້ ສວນຢາງ ນີ້ສວນຢາງປູສີໄລເດ້ນີ້. ມາຕຳຫຼັງ ໂອ້ຍ ຈົນມາທັກສິດແລ້ວລຸກ. ເພິ່ນໄປຍັງບໍ່ເປັນຫຍັງເນາະ ມັນໄປລຸບດຽວນີ້. ນ້ຳເຂົາຂຶ້ນມາອັນນີ້ເດີ ນ້ຳທຳມະດາປາກປີເດີ. ມັນມາແຕ່ໃສນີ້? ໂອ້ ໝາກຫີນ ປົກກະຕິກໍບໍ່ມີດຳເນາະ ຫ້ວຍນີ້ນີ້ ໄປມັນໄດ້ມານີ້ ທະລຸທະໄລລົງມາເລີຍນີ້ ຢາງພາລາລົ້ມເບິດ. ໂອ້ຍ ຮອດແລ້ວກະທ່ອມທຳໃຈຂອງຜູ້ສາວ. ວ່າຊິຕັດແປນ ມາຕັດລະ ຕັດແປນກາຍຄົນຊິເຫັນ. ມື້ນີ້ ມື້ນີ້ແມ່ນແຕ່ຜູ້ບ່າວໄດ້ມາຊ່ວຍຜູ້ສາວນີ້. ລູກສາມໝົດນີ້. ກະທ່ອມນ້ອຍທຳໃຈ ບ້ານສາມ ໄຮ້ສັງກະສີ. FC ໃຈດີຊື້ສັງກະສີໃຫ້ຜູ້ສາວເດີ. ຜູ້ບ່າວສາມອົງ. ໂສດກໍ ຜູ້ສາວຄົນດຽວໄດ້ຍັງໂສດພຸ້ນ. ຜູ້ຊາຍມາສາມສີ່ຄົນ ຫ້າຄົນ ຫ້າຄົນ ນຳຫຼັງມາອີກຄົນໜຶ່ງ. ນີ້ເດ້ເຈົ້າຂອງສວນພີ່ນ້ອງນີ້. ຕາຍເອີຍ. ເບິ່ງທາງຫຼັງກໍໄດ້ລະພີ່ນ້ອງ. ນີ້ສວນເພິ່ນພີ່ນ້ອງເນາະ ສວນຢາງພາລາເພິ່ນ. ມື້ນີ້ມັນມາຕັດຟຣີເດີ ພວກເຮົານີ້ ມາຕັດຊ່ວຍຜູ້ສາວໄດ້. ເຈົ້າຄ່ອຍກາງ ໂອ້ ມັນປະໄວ້ທີ່ນີ້ແຫຼະ ມັນ ອັນນີ້ກໍເປັນ ມັນຈະເດີນເອົາໜຶ່ງ ເຖົ້າເປັນແກ່ໄດ້ພີ່ນ້ອງເນາະ ເປັນຫົວໜ້າເຜົ່າ. ຈັກບໍ່ດີກໍໃຫ້ເພິ່ນແຫຼະແປງນີ້ນີ້. ອັນ ປົກກະຕິນີ້ເຄື່ອງຈັກຊີ້ນີ້ ມື້ໜຶ່ງໝົດນ້ຳມັນ 2-3 ລິດນີ້ ເພິ່ນປັບນີ້ໝົດເຄິ່ງລິດໄດ້. ມື້ໜຶ່ງເຄິ່ງລິດ. ອັນນີ້ກໍມາໃສ່ໜີ້ ໂອ້ ນີ້ເຮົາມາສອງມື້ແລ້ວ ມື້ກ່ອນເປັນໄຂ້ ບໍ່ໄດ້ຂີ້ ຈ່ອຍ ເມຍໄປຢູ່ນີ້ເປັນໄຂ້ເລີຍ ເມຍໄປນອນສວນນີ້. ອັນນີ້ກໍເໝືອນກັນນີ້ ເມຍບ້ານນັ້ນນ້ຳຄຽດ ກໍມາມື້ນີ້ໄດ້. ນີ້ກໍຈະເອົານີ້ ເປັນຄຽດ. ເຮົາຈະພາກິນເຂົ້ານີ້ເດີພີ່ນ້ອງເດີ ຈັກໜ້ອຍອາດຈະມາຕັດຢູ່ເທິງພຸ້ນເນາະ. ມາສອງມື້ແລ້ວ ມື້ກ່ອນກໍມາຫ້າຄົນ ມາຕັດເທິງພຸ້ນແຫຼະ ລົງມາແຖວນີ້ແທ້ ໜ້າຈະເປັນຕອນແລງພຸ້ນແຫຼະ ມາຮອດ. ເຫັນມັນຊິຕາຍໝົດເລີຍ. ໂອ້ ວ່າຊິໃຫ້ເບິ່ງນາເຂົາເຈົ້າອັນນັ້ນນະພີ່ນ້ອງເນາະ ໄປນີ້ເຫັນບໍ່ເຫັນບໍ່ຈັກແຫຼະ ນາທົ່ງນັ້ນນະພີ່ນ້ອງ ນ້ຳຖ້ວມເບິດຢູ່ຫັ້ນນະ. ຈັກໜ້ອຍຂຶ້ນມາຕັດຫຍ້າ ຄັນເຫັນຊິຖ່າຍໃຫ້ເບິ່ງ. ນີ້ ອັນນັ້ນ ອັນເຮົາເຫັນດິນເຈື່ອນ ດິນສະໄຫຼລົງມາຕົວນັ້ນແຫຼະນີ້ ແດງໆ ມີໄຮ່ເຂົາເຈົ້າກໍຢູ່ຫັ້ນນະ. ໂອ້ໂທ້ ກໍມີແຕ່ປ່າແຕ່ເຂົາຈັ່ງຊີ້ພີ່ນ້ອງເນາະ. ມີແຕ່ເຂົາ ຍາມໃດຊິມີເຮົາ. ຄືເບ້ຍລ້ຽງບໍ່ອ້ວນນັ້ນ. ນີ້ມາແລ້ວ ອັນນີ້ແມ່ນຮອງຫົວໜ້າເດີ ຮອງຫົວໜ້າເຜົ່າ ເຈົ້າຂອງເຮືອພີ່ນ້ອງເນາະ. ນີ້ກໍ ໜ້າເປັນໄຂ້ເດີ ພໍດີມື້ວານນີ້ ເມຍມາ ເມຍມາດີປັບເລີຍ. ເມຍບໍ່ຢູ່ເປັນໄຂ້ວ່າດຽວນີ້ ຊວນມາຕັດຫຍ້າກໍບໍ່ຍອມມາຕິກ. ປວດທ້ອງເມຍບໍ່ຢູ່ ລ້າງອີກແລ້ວ ກໍຍັງບັດນະ ວ່າຊິມາ ຢ້ານແມ່ນວິນຊິຄຽດ. ມື້ນີ້ນີ້ ໄປສອນຢູ່ບ້ານເນາະ ມາຊິເຈົ້າ. ເນາະ ເຊືອກຕັດຕຶ້ມອີກ ເລື່ອງນັດນີ້. ໂອ້ ສ່ວນຜູ້ສາວນີ້ຂາດບໍ່ໄດ້ແຫຼະ. M100 ກັນ M100 ຢູ່ເປັນດາວ. ມັນມາຢາແກ້ເພື່ອເມຍ. ໂອ້ຍ M100 ມາກໍກິນຢູ່ບ້ານ ບໍ່ກິນເນາະ ເປມັນໜັກເດນີ້. ກໍຈະໃຫ້ສູໜ້ອຍ ພໍດີກູໄປເຕະກິນເຢແລ້ວ. ຍາຍມາ ມາ ມັດຈະເບົາ ເຕີມພະລັງ M150 ໄມ່ມີລິມິດ ຊີວິດເກີນຮ້ອຍ. ລຸງພອນນະ ລຸງພອນ ລາວບໍ່ມັກເດ້ນີ້ ລຸງພອນ ເຈົ້າກິນອັນນີ້ ກິນ ວ້າ ສູບຢາສອງຊອງພຸ້ນ. ໂອ້ ໂທ້ໆໆ ມື້ໜຶ່ງໝົດສອງອັນພຸ້ນນະ. ຊອງໜຶ່ງກໍບໍ່ແມ່ນນີ້ ມັນ ໂຈງເລີຍນັ້ນ. ຫຼັງຈາກຂຶ້ນມາຮອດສະຖານທີ່ຈະຕັດຫຍ້າເນາະ ແຕ່ລະຄົນກໍໄດ້ປະກອບອາວຸດຂອງໃຜຂອງມັນນີ້ ປ່ຽນນ້ຳມັນເຄື່ອງເອີຍ ປ່ຽນໃບມີດເອີຍ ບາງຄົນກໍພຸ້ນ ແປງຮອດວາວ ຢູ່ເຮືອນບໍ່ໄດ້ເຮັດວາວ ມາແປງຢູ່ພີ້. ພຸ້ນ ທາງພຸ້ນເຂົາກໍຕັດແລ້ວແລ້ວ ບາງຄົນກໍຍັງບໍ່ຕັດເທື່ອເນາະ ແຕ່ແມ່ນຄົນຂີ້ຄ້ານໜ້ອຍໜຶ່ງເລີຍບໍ່ຕັດ. ເຮົາກໍໄດ້ໄປຕັດຕົວນັ້ນນະພີ່ນ້ອງ ຕົວມີຖຽງຢູ່ກາງໆຫັ້ນ ກໍແມ່ນທີມງານເຮົາແຫຼະ ຂອງລຸງນານ ອັນນີ້ຄືກັນ ຢູ່ຕ່ຳໆນີ້ຈະໄດ້ໄປຕັດຄືກັນ. ນີ້ ຝັ່ງນັ້ນກໍແມ່ນດິນເຈື່ອນນະ ເຂົາເຈົ້າເຮັດສວນຢາງພາລາກໍນັ້ນ ເຈື່ອນໄປເຄິ່ງໜຶ່ງແລ້ວ ຄືຊິບໍ່ເຫຼືອແລ້ວເບິ່ງຊົງນີ້ເນາະ. ເປັນວຽກຈັ່ງໃດນີ້ກໍ ຂອງຜູ້ສາວໄດ້ ໄດ້ປ່ຽນໃຫ້ໄດ້ ໃບມີດນີ້ ແໜ ລົງນີ້ຈັກຫັນໄປທາງໃດບຸ ລືມແລ້ວນີ້. ເວີຍ ເອົາວ່າແລ້ວຈະໄດ້ຫົກຫຼ່ຽມໃຈ ບໍ່ໄດ້ເອົາມື້ ຊິເວົ້າແຕ່ເຊົ້າກິນມື້ນີ້ບັດໜຶ່ງແລ້ວ. ເອົາຖິ້ມໄປເລີຍ ເອົາໄວ້ແລ້ວ. ໃບມີດກໍຍາວເຕີບ ໃບມີດຂອງສາວເດ້ພີ່ນ້ອງເນາະ ມັກອັນຍາວ ມັກອັນໃຫຍ່ນີ້ ແສນໃຫຍ່ອັນຍາວໃຫ້ເລີຍ. ອັນນີ້ນ້ຳສົ້ມເດ້ ຢ່າໄປລອງສົ້ມຂອງແທ້ ຈັກເປັນອະໄລ ກິນທັງສົ້ມອອກທາງປາກ. ໂອ້ ແລ້ວ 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 ແລ້ວ. ເປັນປາກຂອງຄົນ. ໂອ້ ຄຽດແບບນີ້ນະ ຈັກຄຽດແບບນີ້ ຄົນກໍຄຽດ ຈັກກໍຄຽດ ຕາຍແລ້ວບັດນີ້. ໃຫ້ມັນແໜ້ນນະ. ໂອ້ຍ ໂອເຄ ນີ້ເລີຍພໍ່ແມ່ພີ່ນ້ອງ ນີ້ ນາຂອງພີ່ນ້ອງບ້ານເຮົານີ້ແຫຼະ ທົ່ງນາມາຮອດພີ້ໄດ໋ນີ້ ນີ້ ເຄິ່ງໜຶ່ງຟາກນີ້ຫັ້ນ ນ້ຳເອົາໄປເບິດເລີຍ. ນີ້ ເປັນຮ່ອງນ້ຳຜາກາງນາເລີຍເນາະ. ປົກກະຕິນ້ຳຈະມາພີ້ໃດ໋ ນີ້ ຮ່ອງນ້ຳຈະມາພີ້ ໂຄ້ງມາພີ້ໃດ໋. ນີ້ນ້ຳແບບລັດຊື່ເລີຍ ເບິດເນາະ ເຂົ້ານາປີນີ້. ມີເຫຼືອງແລ້ວບັດນີ້ ນີ້ ອັນເຮັດວຽກບໍ່ໄດ້ກິນເຂົ້າ ມົດງາມມາກິນກ່ອນ. ໃຫ້ແລ້ວບັດນີ້ ກິນທັງນີ້ ກິນໝົດໂດ ຊິເປັນຫຍັງ ບໍ່ມີພິດເວີ້ຍ. ໂອ້ ແມ່ພີ່ນ້ອງ ມົດ ບ່ອນກິນເຂົ້າກໍໄດ້. ຂອງເຮົາດີວະ ຊຽວແສງ. ເຮີ້ຍ ຖ່າຍເອົາຢູທູບມາ. ໂອ້ຍ ຂອງຂ້າພະເຈົ້າ. ແຕ່ວ່າເຮົາໃສ່ແບບປ້ອງກັນໄພພິບັດສອງຊັ້ນເດ້ ບໍ່ວ່າຍັງເຂົ້າໄປໄດ້ຢູ່. ໄດ້ຫວາ? ນີ້ ອັນນີ້ບໍ່ເຂົ້າເດ້ນີ້. ມັນກິນຫຍັງ ມັນກິນຫຍັງ. ໜຶ່ງໄຂ່ບໍ່ເຂົ້າ. ມັນມັກກິນ ເອີ ນີ້ດີນີ້. ແລ້ວຂອງເຈົ້າມັນມີແມ່ນຫຍັງຄືວ່າມັກກິນເນາະ? ນີ້ ນ້ອງຟອງ ຟອງມັນເຂົ້າວະ? ແໝ ເຂົ້າຂ້ອຍບໍ່ເຂົ້າເນາະ ເນາະ ເນາະ ບໍ່ເຂົ້າເນາະ. ອັນຍັງມີຖົງຢາງອີກຊັ້ນໜຶ່ງເດ້. ດີຫວາ ຄິວດີ ນີ້ ມີແຕ່ນອກ ໂອ້ໂຫ. ເຈົ້າໂຊກຮ້າຍໜ້ອຍໜຶ່ງເນາະ. ມາກິນເດີ ຊິໄປເປົ່າເປືອງເບິ່ງຫຼາຍ ຫຼາຍ. ເຢີ ກິນເຖາະເນາະ ຈົນຊິອີ່ມແລ້ວເດ. ຫົວໜ້າກິນກ່ອນ ຈ້ຳຜີຈ້ຳສາງແລ້ວເດ້ນີ້. ອັນນີ້ບໍ່ດີນັ່ງເດ້ ນັ່ງຄໍຍໍເດ້ນີ້ ເຈັບກົ້ນ. ຄັນກິນຍາກ ໝົດລັກກິນເກີນນີ້. ອາຫານນະພີ່ນ້ອງ ນີ້ ນີ້ ກິນໄວໆ ຫະ ອາຫານແຫ້ງ. ໄວ້ໝົດກິນອ່ອນ ໝົດກະໄທພຸ້ນເນາະ ໄວ້ໝົດ ກິນໄວໆ ກິນຕົວກັນ. ມີຕັ້ງແຕ່ໄກ່ຈົນຮອດໝູພີ່ນີ້ ອາຫານ. ແຕງໄຮພີ່ນ້ອງ ແຕງໄຮ. ທ່ຽງນີ້ພໍຫາຄົນນັ້ນນີ້ ເຈົ້າຂອງຢືນໄດ້ ຈະວ່າຈະໃຫ້ເຈົ້າຂອງນັ່ງເນາະ ຢ້ານທ່ຽງຄຶບ. ເອີ ທຸກຄົນຈຳຕະຫຼອດ ຕະຫຼອດຊາດ ຈຳຕະຫຼອດຊາດ. ເຮົາຕ້ອງກິນ ກິນແມງໄດ້ ເຈົ້າຖິ່ນ ຈຳຕະຫຼອດແລ້ວມັນເບິ່ງໝົດກ່ອນ. ເຈົ້າກິນເຈົ້າທານເມົາແລ້ວ ອີ່ມແລ້ວບັດນີ້ນະ. ເອີ ແມງມຸມ ຮຽບຮ້ອຍວະ ມື້ແລງນີ້ນະ. ຮຽບຮ້ອຍວະ ເສຍບະສອນຈະເອີ້ນເຮົານະ. ເບິ່ງ ແມງມຸມມືຄໍນີ້ ບໍ່ແມ່ນຢູ່ປ່ານີ້ ຢູ່ບ້ານເດີນີ້. ມື້ນັ້ນຕົວນ້ອຍຍັງໄດ້ນີ້ ນີ້ຕົວໃຫຍ່ບັກເກ້ນີ້. ແມງອັນນັ້ນ ແມງອັນ ນີ້ ຈັກໂຕແລ້ວ. ໂອເຄ ຮຽບຮ້ອຍ ພໍ່ແມ່ພີ່ນ້ອງ ນີ້ຮອດເປົ້າໝາຍແລ້ວ ແຕ່ວ່າຊິໃຫ້ແລ້ວກໍບໍ່ແລ້ວເນາະ ສວນນາງສາວເພິ່ນກວ້າງເຕີບ ພີ່ນ້ອງເອີຍ ແລ້ວແຕ່ອັນຕຶບອັນຮົກຈັ່ງຊີ້ ພີ່ນ້ອງນີ້ ຕົ້ນໄມ້ໃຫຍ່ຈັ່ງຊີ້ຕັດບໍ່ໄດ້ກໍເອົາໄວ້ໃຫ້ເພິ່ນ ເອົາຜູ້ບ່າວເພິ່ນມາຟັນ ຄົນດຽວເດ້ ເປັນແສເປັນສາ ເຮັດສວນໄປກວ້າງໆ ພີ່ນ້ອງເອີຍ ມາສອງມື້ແລ້ວ ແລ້ວແຕ່ອັນໜາອັນຕຶບ ນີ້ ຢ່າງອັນນີ້ ອັນນີ້ມັນຖືວ່າແມ່ນແປນແລ້ວເດ້ນີ້ ຍັງຕຶບສ່ຳນີ້ນີ້ ຄົນໂສດເດ້ນີ້ ສວນບັກຫຼາຍ ຜູ້ໃດຢາກປາດຢາງລາວມາລົມເດີ ຕິດຕໍ່ໃຫ້ ຕິດຕໍ່ມາເດີນີ້ ປີໜ້າມາດີ ບ່າວໄທເດີ ບ່າວໄທເດີ ບ່າວໄທ ບ່າວອາເມລິກາເດີ ເຂົາຕິດຕໍ່ມາ ໂອ້ ໜ້າບໍ່ໃຫ້ເຫັນເດີ ຕິດຕໍ່ມາຈະເດີ ກັບແລ້ວເດີພີ່ນ້ອງ ຟ້າບົດໝົດມື້ ຕອນຊິກັບໃຫ້ຟ້າແດດເນາະ ໃນຮອບເກືອບຮອດເດືອນນີ້ພີ່ນ້ອງ ຝົນຕົກນະ 15 ມື້ເນາະ ຕັ້ງແຕ່ເຂົ້າພັນສາພຸ້ນ ຝົນຕົກມາຮອດມື້ນີ້ ໂອ້ຍ ຮອດ 20 ປາຍມື້ບໍ່ ຕັ້ງແຕ່ມື້ອັນເຮັດນາພຸ້ນເດ້ເນາະ ຕອນນີ້ກະພັກຜ່ອນແລ້ວ ຮະ ຕື່ມຫົກຄົນຄືຊິແລ້ວ ມາມື້ກ່ອນຫັ້ນຫ້າຄົນ ມື້ນີ້ຫົກຄົນ ເປັນ 11 ຄົນ ມາອີກປະມານຫ້າຫົກຄົນແລ້ວລະພີ່ນ້ອງເອີຍ. ເບິ່ງຄືວ່າແຈ້ງ ຄືວ່າຮຸ່ງ ຄືວ່າຍັງເຊົ້າເນາະພີ່ນ້ອງ ຄວາມຈິງມັນ 5 ໂມງແລ້ວເດ້ນີ້ 5 ໂມງເຊົ້າ 5 ໂມງເຊົ້າ 5 ໂມງແລງແລ້ວເດ້ນີ້. ສ່ຳນີ້ກ່ອນພໍ່ແມ່ພີ່ນ້ອງເອີຍ ແລ້ວພົບກັນໃໝ່ເນາະ ມື້ໜ້າກໍຊິໄປຕັດຫຍ້າຄືເກົ່ານີ້ແຫຼະ ຫຍ້າຂອງສວນເຮົາແທ້ແລ້ວໆເນາະ ເຮົາຕັດກໍໝູ່ຄູ່ກໍໄປຊ່ວຍ ມື້ນີ້ແມ່ນມາຕອບແຮງ ເບິ່ງຫຍັງ? ເອົາເຊື່ອງມາ ເຊື່ອງມາເດີ ແລ້ວຊິຖ່າຍຮູບໄວ້ນີ້ ມັນຈຶ່ງຊິລືມເດ້. ໂອເຄພີ່ນ້ອງ ແລ້ວພົບກັນໃໝ່ເນາະ ໂອ້ ຂອບໃຈຫຼາຍໆເດີ ທີ່ຍັງຕິດຕາມ ທີ່ຍັງບໍ່ລືມກັນ ຕອນນີ້ໄດ້ມືຖືແລ້ວ ກະຊິເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນຄືເກົ່າຄືເດີມນີ້ແຫຼະ ຢ່າລືມກັນເດີພີ່ນ້ອງເດີ ແລ້ວພົບກັນໃໝ່ ສະບາຍດີ.